ຕົ້ນໝາກເມ້ນີ້ເນາະ. ຕົ້ນໝາກນາວໂຕນີ້. ອັນແຕ່ລະຕົ້ນນີ້ເພິ່ນປູກບໍ່ ຫຼືເພິ່ນຕອນເນາະ ອັນນີ້ເນາະ? ເພິ່ນຕອນເອົາບໍ່ນ້ອຍ. ອໍ ຕອນເອົາ ເພິ່ນຈະຕອນ ອາດຊິ ແລ້ວເພິ່ນກໍໃສ່ປຸຍ. ອາດຊິໄດ້ກິນໝາກໄວຢູ່ດອກ. ແມ່ນ. ເພາະວ່າຕອນເດ້. ອັນນີ້ຕົ້ນລຳໄຍ. ດີໃຈບໍ່? ໂດຍ. ເອີ ດີໃຈແຮງເນາະ ລາວກໍ ດີໃຈແລ້ວ. ໂດຍ ໂດຍ ໂດຍ. ຖ້າເງິນຈຳນວນນີ້ກໍເປັນເງິນຂອງແມ່ນັນສິລິຄືເກົ່າ. ໂດຍ. ໂດຍ. ກໍເຫຼືອຢູ່ນຳປ້າພອນນີ້ກໍ 600,000 ກວ່າໆ. ກໍຊິໄດ້ເອົາໄວ້ຊື້ອັນນ່າ ພວກແປງສີຟັນໃຫ້ເຈົ້າເນາະ. ໂດຍ. ຄັນຂ້ອຍຢາກໄດ້ ໂອ້ ເບິ່ງເດີ ຮາກມັນຫັກເດ້ຫະ ຫຍັບໄປອີກໜ້ອຍໜຶ່ງ ຫຍັບມາພີ້ໜ້ອຍໜຶ່ງ ເຫັນຮາກ ເຫັນບໍ່ນີ້ ມັນຊິຫັກ ເອີ. ເນາະພີ່ນ້ອງ ເປີດພາບມາມື້ນີ້ກໍ ປາດໂທ້ ພີ່ນ້ອງ ຝົນຕົກເນາະ. ຫຼັງຈາກທາງບ່າວນ້ອຍກັບບ່າວພອນກັບເມືອບ້ານເນາະພີ່ນ້ອງ ເມືອຊື້ເຄື່ອງປູກໝາກໄມ້ຕ່າງໆນັ້ນແຫຼະ ມາໃຫ້ທາງຄອບຄົວອັນເອື້ອຍເພັດກັບອ້າຍຄຳເນາະພີ່ນ້ອງ ກໍຄືເຂດຂອງບ່າວພອນນັ້ນແຫຼະເນາະ. ກໍເດີນທາງລັດມາທາງປ່າທາງດອນພີ່ນ້ອງເອີຍເນາະ. ໂທ້ ຝົນຕົກມື້ນີ້ກໍໄດ້ ຫຼິ້ນໝາກສະໄລເດີມານຳພີ່ນ້ອງເອີຍ. ໂອ້ ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ. ມື້ນີ້ກໍມາພົບກັບບ່າວນ້ອຍສຽງຫຼາຍຄືເກົ່າຄືເດີມພີ່ນ້ອງເອີຍເນາະ. ກໍມາຮອດຈອດເຖິງແລ້ວພີ່ນ້ອງ ໝູ່ບ້ານນາທອງເນາະ ໝູ່ບ້ານອ້າຍແກ້ວ ຫຼືວ່າໝູ່ບ້ານນ້ອງອາເບີຍເພິ່ນຫັ້ນແຫຼະພີ່ນ້ອງເນາະ. ກໍຄືຄອບຄົວທາງເອື້ອຍເພັດອ້າຍຄຳເພິ່ນ ກໍຕອນນີ້ກຳລັງເຮັດຫຍັງກໍບໍ່ຮູ້ເນາະ ກໍຊິເຂົ້າໄປຫາເພິ່ນ ເພາະວ່າມື້ນີ້ກໍຫາກໍມາຮອດ ທາງກັບບ່າວພອນເພິ່ນເອົາເບ້ຍໄມ້ມາໃຫ້ເພິ່ນປູກ ກໍມື້ວານນີ້ແຫຼະພີ່ນ້ອງເນາະ. ທາງບ່າວນ້ອຍເມືອກັບບ່າວພອນກໍເລັ່ງດ່ວນເລີຍ ເພາະວ່າແຖວນີ້ ແຖວເຂດຈຸດສຸມນີ້ບໍ່ມີເບ້ຍໝາກໄມ້ ບໍ່ມີໝາກມ່ວງ ບໍ່ມີໝາກໄມ້ຕ່າງໆຫັ້ນແຫຼະພີ່ນ້ອງເນາະ. ກໍເລີຍກັບເມືອບ້ານ ເມືອຊື້ຢູ່ບ້ານວ່າຊັ້ນຊະພີ່ນ້ອງເນາະ. ກໍເປັນເວລາ ຕອນນີ້ກໍເປັນເວລາຢູ່ 3 ໂມງເນາະພີ່ນ້ອງເນາະ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ດຽວເຂົ້າໄປຫາທາງຄອບຄົວເພິ່ນກັນເລີຍພີ່ນ້ອງເອີຍ ໄປ. ໂອເຄເນາະພີ່ນ້ອງ ຕອນນີ້ກໍທາງບ່າວພອນເພິ່ນກໍ ສະບາຍດີ ຊ່ອງບ່າວນ້ອຍນຳເນາະ. ໂດຍ. ມາກັບບ່າວນ້ອຍຄືເກົ່າເນາະພີ່ນ້ອງ ນີ້ ໂອ້ ເພາະວ່າກວ່າຈະມາຮອດ ແມ່ນໆ ໂພດໂພພີ່ນ້ອງເອີຍ. ຖ້າວ່າມີລົດກະບະກໍຍັງວ່າຊິເອົາຕົ້ນ ເອົາຫຼາຍໆກວ່ານີ້ ອັນນີ້ກໍເອົາມາເປັນບາງສ່ວນຊື່ໆ. ສ່ວນເງິນກໍຍັງເຫຼືອຢູ່ເນາະ ເງິນທາງແມ່ນັນສິລິກໍເຫຼືອຢູ່ປະມານພັນໜ້ອຍໆນີ້ນະພີ່ນ້ອງ. ກໍເອົາໄວ້ຊື້ອັນນ່າ ພວກແປງສີຟັນ ພວກອັນນັ້ນໃຫ້ເພິ່ນ. ໄປ ດຽວເຂົ້າໄປເອົາໃຫ້ເພິ່ນກັນເລີຍພີ່ນ້ອງເອີຍ. ໂທ້ ໂພດໂພ ຂາມາກໍລັດປ່າລັດດົງມາເນາະພີ່ນ້ອງ. ໂອ້ ເພິ່ນກຳລັງເຮັດຫຍັງເດ້ເນາະ ຂະໝົກຂະໝົມຢູ່ເນາະ. ໂທ້ ເອົ້າ ສະບາຍດີ ສະບາຍດີອ້າຍ ສະບາຍດີ ສະບາຍດີເດີທາງເອື້ອຍເດີ. ຜູ້ ເຮັດຂະໝົກຂະໝົມ ລາວກໍໄດ້ໂພດໂພອີ່ຫຼີ ບຸກເບີກຄັກເນາະ. ໂອ້ ເບ້ຍໄມ້ລາວປູກທາງນີ້ກໍ ມື້ນີ້ຂ້ອຍເອົາເບ້ຍໄມ້ມາໃຫ້. ໂດຍ. ເອົາ ລອງປູກ ປູກເລີຍບໍ່? ຊິປູກ ປູກເລີຍ ປູກເລີຍບໍ່? ໄປ ເອົາ ລຸຍເລີຍ. ມາເບິ່ງນະ ມີຫຍັງແດ່ນີ້ເນາະ? ຈະລອງເອົາອອກເບິ່ງ. ມີຕົ້ນໝາກຫຍັງແດ່ນີ້? ໝາກມ່ວງ ມັນຊິມີສາມລະດູກັບ ໂອ້ ລະດູດຽວ. ໝາກມ່ວງສາມລະດູບໍ່? ແມ່ນ ແລ້ວກໍໝາກສີດາ ໝາກສີດາ ໃຈຂາວ ສີດາໃຈຂາວ ໝາກມີ້ ຕົ້ນພ້າວ ຕົ້ນພ້າວ ແລ້ວກໍໝາກນາວ. ໂອ້ ເບິດນີ້ເທົ່າໃດບ່າວພອນ ເບິດງົບນີ້? ເບິດນີ້ພັນກວ່າບາດ. ພັນກວ່າບາດບໍ່? 1,200 1,300. ໂດຍ ໂດຍ ໂດຍ. ດຽວໃຫ້ເພິ່ນເອົາອອກ ອອກທີລະໜ້ອຍເນາະ ຢ່າມັນຫັກ ຄ່ອຍເອົາອອກ. ໂອ້ ເຈົ້າລະ ໂອ້ ທາງຊາວບ້ານເພິ່ນມາແຕ່ນາ. ນີ້ຕົ້ນພ້າວນີ້ ເຈົ້າເດົາດູອ້າຍຄຳ ເຈົ້າວ່າຕົ້ນເທົ່າໃດ? ເລີຍເດົາຄ່າວໆເລີຍ ລອງເດົາ ບອກໄປໂລດ ເຈົ້າຄິດວ່າປະມານເທົ່າໃດຈ້ະ? ປະມານເທົ່າໃດ? ແສນປາຍ. ແມ່ນແລ້ວ ຖືກເນາະ ເພິ່ນເດົາກໍໄດ້. ໝາກມ່ວງມີສາມລະດູ ກັບໝາກມ່ວງ ໝາກມ່ວງນີ້ເດີ ບໍ່ຮູ້ຈັກລາຄາ. ແສນປາຍຄືກັນ. ຕົ້ນໝາກມ່ວງນີ້. ອັນນີ້ຕົ້ນໝາກມີ້ ຕົ້ນໝາກມີ້ນີ້ເນາະ. ຕົ້ນໝາກນາວໂຕນີ້. ອັນແຕ່ລະຕົ້ນນີ້ເພິ່ນປູກບໍ່ ຫຼືເພິ່ນຕອນເນາະ ອັນນີ້ເນາະ? ເພິ່ນຕອນເອົາບໍ່ນ້ອຍ. ອໍ ຕອນເອົາ ເພິ່ນຈະຕອນ ແລ້ວເພິ່ນກໍໃສ່ປຸຍ. ອາດຊິໄດ້ກິນໝາກໄວຢູ່ດອກ. ແມ່ນ. ກໍວ່າຕອນເດ້. ອັນນີ້ຕົ້ນລຳໄຍ. ດີໃຈບໍ່? ໂດຍ. ເອີ ດີໃຈແຮງເນາະ ລາວກໍ ດີໃຈແລ້ວ. ໂດຍ ໂດຍ ໂດຍ. ຖ້າເງິນຈຳນວນນີ້ກໍເປັນເງິນຂອງແມ່ນັນສິລິຄືເກົ່າ. ໂດຍ. ໂດຍ. ກໍເຫຼືອຢູ່ນຳປ້າພອນນີ້ກໍ 600,000 ກວ່າໆ ກໍຊິໄດ້ເອົາໄວ້ຊື້ ອັນນ່າ ພວກແປງສີຟັນໃຫ້ເຈົ້າເນາະ. ໂດຍ. ບໍ່ ອັນອ້າຍໃຫ້ນີ້ ໄມ້ນີ້ບໍ່ພໍນີ້ຊິຈັ່ງໃດ? ໂອ້. ບໍ່ມີບັນຫາ ເງິນກໍບໍ່ມີ. ໄມ້ບໍ່ພໍບໍ່? ໂດຍ. ໄມ້ສີ່ແປດ ບໍ່ມີຊ້ຳ. ໂຕກະຊິມຸງໃສ່ສັງກະສີ ໄມ້ເຊັນກະຍັງບໍ່ມີ. ບໍ່ພໍ. ໄປເອົາມື້ນັ້ນບໍ່ພໍບໍ່? ບໍ່ພໍແລ້ວ. 500,000 ກະເງິນຊິຈ່າຍເຂົາກໍບໍ່ມີກີ້. ໂອ້ ເອົາລະດຽວ ເອົາແຕ່ 500,000. 500,000 ເທົ່າໃດນະ? ບໍ່ໄດ້ຈ່າຍ. ຍັງບໍ່ໄດ້ຈ່າຍຢູ່. ໂດຍ. ໂອ້ ກໍມີແຕ່ວ່າຊິເອົາແບ່ງອັນສ່ວນໜຶ່ງໃຫ້ເຈົ້າຫັ້ນແຫຼະ ເງິນທີ່ເຫຼືອຊື້ອັນນີ້ເນາະ. ໂດຍ. ພໍໄດ້ເຈົ້າອັນແບບວ່າໄປຕື່ມເກາະເຮືອນອອກ. ແປດຂຸມ. ແປດຂຸມບໍ່? ແປດຂຸມ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ໃຊ້ແປດ. ສາມ ສີ່ ຫ້າ ຫົກ ເຈັດ ແປດ. ໂອ້ ສາມ ສີ່ ຫ້າ ຫົກ ເຈັດ ແປດ. ແປດແຫຼະ ແປດຕົ້ນເນາະພີ່ນ້ອງ. ແປດຕົ້ນ ແປດຕົ້ນ. ໝາກມ່ວງສອງ ຕົ້ນພ້າວສອງ ສີດາໜຶ່ງ ລຳໄຍໜຶ່ງ ໝາກມີ້ໜຶ່ງ ໝາກນາວໜຶ່ງເນາະ. ຕົ້ນລຳໄຍ ຕົ້ນລຳໄຍແບບໃດເດ້ ໝາກໃຫຍ່ບໍ່ ຫຼືໝາກພັນ ຫຼືໃດ? ຈັ່ງວ່າເພິ່ນບໍ່ໄດ້ບອກໄດ້ບໍ່ເນາະ. ອັນນີ້ກໍມີແຕ່ຕອນບໍ່ ຫຼືວ່າເປັນຕົ້ນອັນນີ້? ອັນນີ້ໜ້າຈະກ້າເບ້ຍໂຕນີ້. ແມ່ນໆ ເນາະ. ໂຕນັ້ນເບ້ຍ. ເບ້ຍໂຕນີ້. ລຳໄຍ. ແມ່ນ ຖ້າເບ້ຍ ເບ້ຍແຫຼະ. ມ່ວງບໍ່ຈັກ. ມ່ວງນີ້ກໍຕອນ. ຄັນຕອນຄືຊິໝາກໄວຢູ່. ໝາກໄວ ຫາກບໍ່ດົກເທົ່າຕົ້ນອັນກຳເນີດເດ້. ກຳເນີດຈະນັ້ນກ່ອນເນາະ. ກຳເນີດຊິດົກຫຼາຍ. ຢ່າມັນກິນນຳຫຼັງແລ້ວກໍຈັ່ງກ້າອີກໃໝ່ເນາະ ບ່າວພອນ. ກິນໃໝ່ ກິນໃໝ່. ອັນນີ້ເອົາແບບເອົາຜົນກ່ອນ. ພາໄປເບິ່ງເພິ່ນ. ໄປ ໄປ ໄປເບິ່ງກ່ອນພີ່ນ້ອງເອີຍ ເພິ່ນຊິ ອັນນີ້ຄືລູກໆເພິ່ນເນາະ ນີ້ເນາະ. ເອີ ສະບາຍດີລະ. ໂທ້ ກິນເຂົ້າກິນນ້ຳແລ້ວບໍ່ນີ້? ອັນນີ້ລູກຫຼ້າບໍ່ນີ້? ແມ່ນແລ້ວ. ສະບາຍດີລູກຫຼ້າ. ເອີ ໂອ້ ໂທ້ ພີ່ນ້ອງເອີຍ. ຍາຍຫວາ? ນ້ອງຫຍັງຊື່ເຈົ້າ? ຊື່ເຈົ້າແນວໃດ? ກອງຄຳ. ຊື່ຫຍັງເກາະ? ກອງຄຳ. ກອງຄຳ ນ້ອງກອງຄຳ. ຜູ້ນັ້ນເດ້? ມາໄລທອງ. ໂອ້ ຊື່ງາມອີ່ຫຼີ ຊື່ງາມອີ່ຫຼີນີ້ເນາະ. ຖ້າໄດ້ເຂົ້າໂຮງຮຽນບໍ່? ບໍ່. ຍັງບໍ່ມີໃຜເຂົ້າໂຮງຮຽນເນາະ. ເອີ ແຕ່ອັນນີ້ບໍ່ ເຈົ້າຊິຂຸດຂຸມນະ? ໂດຍ. ຄືວ່າມັນຖີ່ໂພດບໍ່ເນາະ? ຫຶ? ເບິ່ງເດີ ເບິ່ງເດີ. ຖີ່ເດ້ ຖີ່ເດ້ ມັນໃຫຍ່ຂຶ້ນມາມັນຊິ ເອົາປະມານນີ້ເອື້ອຍ ນີ້ໆ ອັນນັ້ນຂຸມໜຶ່ງ ແລ້ວກໍນັ້ນ ນີ້ ແມ່ນໆ ໄດ້ຢູ່ ໝາກພ້າວກໍໄດ້ເຈີ ໄດ້ແລ້ວນີ້ ໄດ້ແລ້ວນີ້ ໝາກພ້າວກໍຫອມຈອກສຳເນີຍ ແລ້ວກໍເອົາໄປພຸ້ນຕໍ່ພຸ້ນ ພຸ້ນ ຍ້າຍຕາມ ຍ້າຍໄປຕາມ ກໍບໍ່ໃຫ້ແຄມແຮງ ຢ່າງົວຈົກເຖິງ ແລ້ວກໍອີກໄປໜ້ອຍ ສ່ຳນີ້ພໍດີແຫຼະ ສ່ຳນີ້ ເຈົ້າກໍແຖວນັ້ນຈຸນັ້ນ ແຖວວ່າ ມັນຖີ່ໂພດຂຸດນະ ມັນບໍ່ແມ່ນເຮົາກ້າເບ້ຍເດ້ ເຮົາຊິປູກເປັນຕົ້ນໃຫຍ່ເລີຍ ຖ້າເຮົາກ້າເບ້ຍແລ້ວເຮົາເຮັດຖີ່ໄດ້ ແມ່ນ ບາດມັນໃຫຍ່ນະ ໂອ້ ມັນງຳກັນ ບໍ່ໄດ້ເປັນໝາກໄດ້ອ້າຍ ຖ້າມັນຖີ່ກັນ ຕ້ອງຫ່າງໆກັນ ບໍ່ຄືເຮົາດຳນາເຂົ້າເດ້ ເອີ ຄັກແລ້ວບາດນີ້ເນາະ ໄດ້ເບ້ຍໃໝ່ ດີອົກດີໃຈແລ້ວ ໂອ້ ຄັກໆ ຂຸດບໍ່ໃຫຍ່ຂະໜາດ ຂະໜາດກໍໄດ້ຂຸດນ້ອຍໆນະ ພໍດີລົມອັນນະ ແມ່ນ ໆ ລົມ ພໍດີລົມອັນນະ ຂຸດບໍ່ໃຫຍ່ກໍໄດ້ ເປັນໄດ້ກິນເຂົ້າກິນນ້ຳແລ້ວບໍ່? ບໍ່ມີອາຫານ ຍັງແຕ່ ຕອນນີ້ແຕ່ເຂົ້າແລງເນາະ ໂດຍ ດຽວໄປທຳ ໄປທຳຕາເລີຍ ໂອ້ ເພິ່ນພວນດິນກ່ອນ ພວນດິນ ແມ່ນໆ ໃຫ້ມັນເປັນຝຸ່ນ ມັນດິນແໜ້ນແລ້ວກໍຮາກກໍບໍ່ເດີນຍາກ ແມ່ນໆ ຕ້ອງເອົາແບບດິນແບບຊິເດີນ ແລ້ວເຮັດເນາະ ແມ່ນ ດິນມັນຊິເດີນງ່າຍ ພວນດິນ ຮາກເດີນງ່າຍ ໃຫ້ຮາກມັນ ເອົາ ໄດ້ແລ້ວນີ້ ໂຕນີ້ ໃຫ້ທາງ ໄດ້ອັນນັ້ນກໍຕາອັນແນ່ນີ້ ເອົາມາລົງດູເອື້ອຍບາດນີ້ ເອົາມາລົງຈັກຕົ້ນເບິ່ງກ່ອນ ອົາຈັກຕົ້ນໜຶ່ງມາລອງເບິ່ງ ຍັງມາລົງກ່ອນ ອີຕຸງຍັງວ່າ ຕຸງຍັງວ່າ ຕົ້ນໝາກພ້າວກ່ອນບໍ່? ໂດຍ ຕົ້ນໝາກພ້າວກ່ອນຈັກຕົ້ນ ເອົາຕົ້ນໝາກພ້າວກ່ອນລະວ່າ ແກະຖົງອອກເດີ. ໂດຍ ຜູ້ທີ່ເຮັດເບ້ຍໄມ້ນີ້ກໍໄດ້ເງິນດີນະ. ແມ່ນ ເພາະວ່າເພິ່ນວ່າຕົ້ນຖ້ວມຫົວນະ ຕົ້ນ 5000 ບາດ ເອົາໄປຕັ້ງແລ້ວກະມາກເລີຍ. ແຕ່ວ່າເພິ່ນມາສົ່ງໃຫ້ ນີ້ແຫຼະ ຂ້ອຍຢາກໄດ້ ໂອ້ ເບິ່ງເດີ ຮາກມັນຫັກເດ້ຫະ ຢ່າໄປອີກໜ້ອຍໜຶ່ງ ຢ່າມາພີ້ໜ້ອຍໜຶ່ງ ເຫັນຮາກ ເຫັນບໍ່ນີ້ ມັນຊິຫັກ ມັນເອົາໝູນ ມັນເອົາໝູນ ຖົມເລີຍບັດນີ້ ຖົມເລີຍ ແລ້ວຈັ່ງເອົາຝຸ່ນປົກໜ້າມັນກໍໄດ້. ມາ ອຸ້ຍ ກອບອ່ະ ໝາກພ້າວນີ້ຕ້ອງໃຊ້ນ້ຳຫຼາຍເນາະ ຕ້ອງ ໂດຍ ດີດອກ ນ້ຳໄຫຼລົງມານີ້ພໍດີ. ແມ່ນລະ ແມ່ນລະ ໝໍນີ້ມັກຄວາມເປື້ອນເດ້ໝໍນີ້ ນ້ຳແບບ ອັນນັ້ນ ຂີ້ຝຸ່ນໄຟກໍໄດ້ ບາດມັນໃຫຍ່ນະ ຂີ້ຝຸ່ນໄຟ ຂີ້ເຖົ່າເດ້ ແລ້ວກະອີ່ຫຍັງເກາະ ຂີ້ງົວໄດ້ບໍ່? ໄດ້ ຂີ້ງົວ ແມ່ນໆ ຝຸ່ນຂີ້ງົວ ເຈົ້າລູກບໍ່ອີງນຳ ມີຫົວເດ້ສະບາຍປູກ ລູກເຂົາແຕ່ອັນເຮົາ ມາ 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 ມາ. ຢູ່ຊັ້ນແຫຼະ ແລ້ວກໍປ້ອນກັບລົງຫັ້ນເລີຍ. ພວກນັ້ນເອົາຄຸມນ້ອຍໆກໍໄດ້ ພວກກົກໝາກໄມ້ນີ້ ພວກໝາກມ່ວງ. ຍາມຝົນນີ້ສະບາຍຢູ່ດອກ ປູກກໍໄດ້. ແມ່ນ ບໍ່ຢາກຫົດນ້ຳເດ້. ນ້ຳເນາະ ມັນຊຸ່ມໆຢູ່ ຄອງນ້ຳເພິ່ນເນາະ. ໂອ້ ສັ່ນໝາກກະລອກເລີຍທາງຫຼັງນີ້. ໂອ້ ເປັນໄຂ້ພີ່ນ້ອງເອີຍ. ຂຸດລົງອີກເລີຍ ຢາກຕື່ນໂພດ. ຂຸດລົງອີກກໍໄດ້. ອ່ະ ໂອເຄ ເອົາລົງເລີຍບາດນີ້. ສວນເພິ່ນກ່ອນ. ສວນເພິ່ນກໍເລີ່ມມີຜົນລະໄມ້ເຂົ້າມາແລ້ວ. ຈີກຖົງບໍ່ນ້ອຍ? ຈີກ ຈີກເດ້ເນາະ. ເພາະວ່າຮາກມັນເດີນເດ້. ຮາກມັນບໍ່ເດີນ ມັນຊິເຮັດເຕ້ຍເຂົ້າເໝາະຄືເກົ່າເລີຍ. ຮາກມັນດູດນ້ຳບາດນີ້. ເອົາລົງເລີຍ ຂີ້ດິນກໍໄດ້. ໂຕ ລາວແບກມາແລ້ວພີ່ນ້ອງ ແບກຂີ້ຝຸ່ນ ຂີ້ຝຸ່ນຂີ້ງົວບໍ່? ໂດຍ. ແມ່ນລະ ຂີ້ງົວມາໃສ່. ເປັນທຽມເຮົາເອົາພີພີໜຶ່ງ. ອັນນີ້ຈະເປັນຕົ້ນຂີ້ຫູດເນາະພີ່ນ້ອງ. ທາງນ້ອງນ້ອຍເພິ່ນກໍເອົາຂີ້ຝຸ່ນຂີ້ງົວຂີ້ແບ້ມາໃສ່ແລ້ວພີ່ນ້ອງເອີຍ ບາດນີ້. ຝົນຕົກບໍ່ເມື່ອກີ້ນີ້? ຕົກກໍບໍ່ໄດ້ແຮງ. ຕົກບໍ່ໄດ້ແຮງເນາະ. ໂດຍ. ຟ້າຮ້ອງຟ້າແຕກຢູ່ບໍ່? ໂດຍ. ອຶ່ງຊິອອກຢູ່ບໍ່ມື້ແລງເນາະ? ຝົນບໍ່ແຮງກໍໄດ້ ສົງໄສຊິບໍ່ອອກຫຼາຍດອກ. ອອກ ບໍ່ມີຂຽດ. ທາງນີ້ກໍໃສ່ຮຽບຮ້ອຍແລ້ວ ຍັງແຕ່ຕົວນີ້ບັດນີ້. ເນາະພີ່ນ້ອງ ກໍນີ້ເປັນຊານເພິ່ນເນາະພີ່ນ້ອງ. ຫຼັງຈາກໃຫ້ທາງເພິ່ນປູກເບ້ຍໄມ້ແລ້ວ ກໍຊິນີ້ແຫຼະພີ່ນ້ອງ ມາເບິ່ງເຮືອນຊານເພິ່ນກ່ອນເນາະ. ຊານເພິ່ນກຳລັງອັບເດດເປັນໃໝ່ ເພິ່ນວ່າໄມ້ເສັ້ນບໍ່ພໍວ່າຊັ້ນຊະເນາະ. ກໍຊິລອງໃຫ້ທາງບ່າວພອນດຳເນີນເບິ່ງເນາະພີ່ນ້ອງ ເພິ່ນຊິເອົາຈັ່ງໃດເລື່ອງນີ້ເນາະ. ທາງໃດກໍເຫົ່າພີ່ນ້ອງເອີຍ ຈັກຄົນນ້ອຍຄົນໃຫຍ່ເຫົ່າເບິດເລີຍ. ລູກລາວກໍດຸກໍໄດ້ພີ່ນ້ອງເອີຍ ຫາບຝຸ່ນຫາບຫຍັງມາຊ່ອຍພໍ່ລາວ. ໂອ້ ຕອນນັ້ນກໍມາແລ້ວພີ່ນ້ອງເອີຍເນາະ. ໂຕ ແບກຂີ້ຝຸ່ນຂີ້ງົວມາໃຫ້ທາງພໍ່ທາງແມ່ເພິ່ນມາປູກໝາກໄມ້. ໂອ້ຍ ຟ້າກໍຮ້ອງຫຶ້ມຢູ່ທາງຫຼັງ. ໂອ້ ໂອ້ ແຮງໆ ແຮງຢູ່ເນາະ ຕົກ ແຮງກວ່າເນາະ ເນາະ ພໍໄດ້ກິນອຶ່ງ. ໂດຍ ພໍມີຢູ່ບໍ່ອຶ່ງແຖວບ້ານເຈົ້ານີ້? ມີຢູ່ເນາະ ບໍ່ຕົກແຮງ. ຄັນບໍ່ຕົກແຮງກໍມີເນາະ. ເມືອເຂົາໄປຕົ້ມກິນແຊບອີ່ຫຼີໄດ໋. ອໍ ຄັກກະລີມື້ນະ ກິນອຶ່ງມື້ແລກເລີຍເດ້ຫາ. ໂດຍ ໂດຍ ແມ່ນແຫຼະ. ສອງໂຕບໍ່? ໂອ້ ຫຼາຍເລີຍ ຫຼາຍເຕີບເລີຍ. ອໍ ສາມສີ່ໂຕພຸ້ນແຫຼະ. ມື້ໜ້າແຫຼະ ຖ້າຝົນຕົກແຮງແຫຼະ ຊວນຂ້ອຍມາເຍືອງແດ່. ຊິໄປວ່າຢ້ານຫຼົງ. ໄປແລ້ວ ຂ້ອຍຊິຕົ້ມ ເອົາໄປຜູ້ດຽວກໍໄດ້ເນາະ. ຕົ້ມເຕັມໝໍ້ນີ້ນະ. ເຮົາກິນບໍ່ຫຼາຍ. ກິນໄດ້ແຕ່ສາມໂຕ. ຄັກອີ່ຫຼີມື້ນັ້ນ ພາກັນກິນ ແຊບເນາະ. ແມ່ນໆ ແຊບ ແຊບແຮງ ມີຂຽດພ້ອມມື້ນັ້ນເພິ່ນໃຫ້ ຂຽດກັບອຶ່ງປະສົມກັນ ຕົ້ມລະວ່າຈົນເບິດ ບໍ່ເຫຼືອຈັກຕອນເລີຍພີ່ນ້ອງເອີຍ. ມື້ນັ້ນເພິ່ນເອົາອຶ່ງໃຫ້ ເນາະ. ຕອນນີ້ທາງຊຸມເຮົາກໍຊິຂໍໂຕຈົບຄລິບແລ້ວເດີ. ໂດຍ. ເຊິ່ງນີ້ແຫຼະ ເງິນຈຳນວນນີ້ຊື້ຕົ້ນໄມ້ເບ້ຍໄມ້ ກະເປັນຂອງແມ່ນັນສິລິຄືເກົ່າ. ໂດຍ ຂອບຄຸນເພິ່ນ ໃຫ້ຮັ່ງໃຫ້ມີແລ້ວ ໃຫ້ລ່ຳລວຍ ເປັນຕໍ່ໄປ ໃຫ້ໝັ້ນຂວັນຍືນ ຫາເງິນໃຫ້ໄດ້ເງິນ ຫາຄຳໃຫ້ໄດ້ຄຳ ນີ້ຕໍ່ໄປ ແທງເລກແທງເບີກໍໃຫ້ໄດ້ແລ້ວ. ໂດຍ ແທງເລກແທງເບີກໍໃຫ້ຖືກເລກຫົກໂຕ. ນີ້ຕໍ່ໄປໃຫ້ອາຍຸໝັ້ນຂວັນຍືນ ເພິ່ນໃຈໃຫຍ່ໃຈດີ ໃຫ້ຮັ່ງໃຫ້ມີ ໃຫ້ເປັນເສດຖີແລ້ວ. ເພິ່ນມາຊ່ອຍນີ້ຕໍ່ໄປ ຫຼາຍໆຢ່າງເນາະ. ໂດຍ ໃຫ້ໄດ້ກວ່ານີ້ອີກ ໃຈໃຫຍ່ໃຈດີ. ໂດຍ ເທື່ອໜ້າ ມີແຕ່ວ່າມື້ໜ້າ ມື້ໜ້າແຫຼະ ເຈົ້າຢາກໄປຊື້ໄມ້ບໍ່? ໄມ້ເສັ້ນ ໃຜຊິໄປຊື້ ໄມ້ພໍ່ສິງ ຊິໄປເອົາໄມ້ພໍ່ສິງ. ມື້ໜ້າຄືຈັ່ງວ່າໄປເອົາແລ້ວ ຈະໄດ້ບໍ່ລະ? ບໍ່ແມ່ນໄມ້ພໍ່ສິງ. ຮະ? ໄມ້ຢູ່ບ້ານໃໝ່. ໄດ້ບໍ່ລະ? ໄດ້ ໄດ້ 500,000. ໃສຄືບໍ່ເຫັນ? ຫັ້ນເດ້ ໄມ້ເກົ່າໆນະ. ໂອ້ ໄປຂໍເຂົາມາຊື່ໆ ຊື້ ຊື້ເລີຍ. ໂຕເທົ່າໃດນະ? ໂຕ 50. ອໍ ບໍ່ແມ່ນ ແມ່ນ ຄັນວ່າຊື້ນີ້ ໂອ້ ບໍ່ໄດ້ດອກ. ມີແຕ່ວ່າບັດມື້ໃດວ່າງກະຂ້ອຍຊິພາໄປຊື້ແຖວຈຸດຊຸມນີ້ແຫຼະ. ໂດຍ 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 ຂອບໃຈ. ຈັກເສັ້ນລະຢາກໄດ້ນະ ໄລ່ຢູ່ບໍ່? ນັບເບິ່ງ ເວລາເປັນ 10 ແລ້ວມັນຊິແປດ ເປັນ 10 ບໍ່? ຈັ່ງພໍສອງຫ້ອງຕໍ່ເອົາເດ້. ແປ້ນໄດ້ຈະແປ້ນປູເນາະ. ແປ້ນຍັງບໍ່ມີ. ເກັບ ບໍ່ມີເງິນຊິຊື້. ເກັບປີກໄມ້ໃຊ້ບໍ່? ປີກຍັງຍາກ ຍາກຫາ ຍັງວຽກຫຼາຍ ມັນກໍບໍ່ໄດ້ປູກໃນສວນ. ເອົາ ຈັ່ງໃດກໍດຽວມື້ວ່າງໆກໍຂ້ອຍຊິນັດເຈົ້າອີກທີເດີ. ໂດຍ ໄປຊື້ໄມ້ຢູ່ຈຸດຊຸມຫັ້ນແຫຼະ. ໂດຍ ໂດຍ ປະມານເອົາຈັກ 10 ໂຕເນາະ. ໂດຍ ໄມ້ສີ່ແປດໜ້າຈະພໍ. ກະຊິເອົາເງິນທີ່ເຫຼືອຊື້ເບ້ຍໄມ້ຂອງແມ່ນາງສິລິ ແລະ ຊື້ອັນນ່າ ໄມ້ໃຫ້ເພິ່ນຕໍ່ເນາະ. ໂດຍ ເອົາ ບັດນີ້ຂ້ອຍຂໍໂຕກັບເດີ ເດີ. ໂດຍ ເອົາ ສະບາຍດີ ສະບາຍດີ ສະບາຍດີ.